ໃສ່ທິດທາງແຜນການຂອງກະຊວງສາທາລະນະສຸກ ໄດ້ຖືເອົາວຽກງານປ້ອງກັນ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ. ໃນນັ້ນໄດ້ຖືເອົາການເບິ່ງແຍງສຸຂະພາບຂອງແມ່ ແລະ ເດັກເປັນບຸລຸມະສິດທີ່ສຳຄັນ ເພື່ອຫຼຸດຜ່ອນອັດຕາການເສຍຊີວິດຂອງແມ່ ແລະ ເດັກ ແລະ ເພື່ອຮັບປະກັນບໍ່ໃຫ້ມີການລາຍງານການເສຍຊີວິດຂອງແມ່ ແລະ ເດັກ ຈະຕ້ອງເນັ້ນໃສ່ລູກເກີດລອດ, ແມ່ປອດໄພ ແລະ ເດັກນ້ອຍໄດ້ຮັບການສັກຢາ, ຢອດຢາກັນພະຍາດໃຫ້ຄົບຖ້ວນຕາມເກນອາຍຸ, ຕິດພັນກັບການຈະເລີນເຕີບໂຕທາງດ້ານໂພຊະນາການຂອງເດັກ. ເພື່ອຮັບປະກັນວ່າລູກເກີດລອດ, ແມ່ປອດໄພ ຈະຕ້ອງໄດ້ປະຕິບັດດັ່ງນີ້: ໜຶ່ງ, ແມ່ມານຜູ້ນັ້ນຈະຕ້ອງໄດ້ຮັບການຝາກທ້ອງຢ່າງໜ້ອຍສີ່ຄັ້ງຂຶ້ນໄປ. ສອງ, ຕ້ອງໄດ້ຮັບການເກີດລູກຢູ່ຈຸດບໍລິການ ເຊັ່ນ ຢູ່ສຸກສາລາ, ຢູ່ໂຮງໝໍເມືອງ, ໂຮງໝໍແຂວງ. ສາມ, ຕ້ອງໄດ້ຮັບການກວດຄືນຫຼັງເກີດ ເພື່ອຫຼຸດຜ່ອນຄວາມສ່ຽງຕໍ່ແມ່ ແລະ ເດັກ. ສີ່, ມາຮັບການບໍລິການວາງແຜນລູກຫ່າງ. ຫ້າ, ເດັກເກີດໃໝ່ຕ້ອງໄດ້ຮັບການກວດກາສຸຂະພາບ ແລະ ສັກຢາກັນພະຍາດ. ນອກຈາກລູກຜູ້ນັ້ນຈະເກີດລອດ ແລະ ເຮັດໃຫ້ແມ່ປອດໄພແລ້ວ, ເດັກນ້ອຍຜູ້ນັ້ນຕ້ອງໄດ້ຮັບການສັກວັກຊິນທຸກຊະນິດ ຕາມຕາຕະລາງສັກຢາກັນພະຍາດແຫ່ງຊາດໃຫ້ຄົບຖ້ວນກ່ອນອາຍຸ 1 ປີເຕັມ, ພ້ອມທັງເດັກນ້ອຍຜູ້ນັ້ນມີການຈະເລີນເຕີບໂຕຕາມເສັ້ນສະແດງຂອງຕາຕະລາງໂພຊະນາການຢ່າງຄົບຖ້ວນ, ຈຶ່ງຖືວ່າເດັກນ້ອຍຜູ້ນັ້ນແຂງແຮງປອດໄພຈາກພະຍາດ. ດັ່ງນັ້ນ, ຖ້າຮັກລູກແທ້ ຕ້ອງນຳພາລູກໄປຮັບການສັກຢາ, ຢອດຢາກັນພະຍາດໃຫ້ຄົບຖ້ວນຕາມເກນອາຍຸ ຢູ່ຈຸດບໍລິການສາທາລະນະສຸກ ເຊັ່ນ ສຸກສາລາ, ຈຸດບໍລິການຂອງໂຮງໝໍເມືອງ, ໂຮງໝໍແຂວງ. ເວລາເດັກເກີດໃໝ່ຕ້ອງໄດ້ຮັບການສັກຢາກັນພະຍາດວັນນະໂລກ ແລະ ກັນພະຍາດໄວຣັສຕັບອັກເສບບີ ພາຍໃນ 24 ຊົ່ວໂມງຫຼັງເກີດ. ຫຼັງຈາກນັ້ນເມື່ອເດັກອາຍຸໄດ້ 6 ອາທິດ ຫຼື ປະມານ 1 ເດືອນເຄິ່ງ ຈຶ່ງໄດ້ຮັບການຢອດໂປລິໂອ, ສັກວັກຊິນກັນຄໍຕີບ, ກັນໄອໄກ່, ກັນບາດທະຍັກ, ກັນໄວຣັສຕັບອັກເສບບີ ແລະ ປອດອັກເສບເປັນຄັ້ງທີໜຶ່ງ. ຕໍ່ມາເມື່ອເດັກອາຍຸໄດ້ 10 ອາທິດ ຫຼື ປະມານ 2 ເດືອນເຄິ່ງ ແມ່ນຈະໄດ້ຮັບຫົກວັກຊິນທີ່ກ່າວມາເປັນຄັ້ງທີສອງ ແລະ ເມື່ອເດັກອາຍຸໄດ້ 14 ອາທິດ ຫຼື ປະມານ 3 ເດືອນເຄິ່ງ ແມ່ນຈະໄດ້ຮັບຫົກວັກຊິນເປັນຄັ້ງທີສາມ. ພໍເມື່ອເດັກອາຍຸໄດ້ລະຫວ່າງ 9 ຫາ 11 ເດືອນ ແມ່ນຈະຕ້ອງໄດ້ຮັບວັກຊິນກັນພະຍາດໝາກແດງນ້ອຍ, ໝາກແດງໃຫຍ່ ແລະ ກັນອັກເສບເຍື່ອຫຸ້ມສະໝອງຍີ່ປຸ່ນ, ຈຶ່ງຖືວ່າເດັກນ້ອຍຜູ້ນັ້ນໄດ້ຮັບການສັກຢາກັນພະຍາດຄົບກ່ອນອາຍຸ 1 ປີ. ດ້ວຍຄວາມຫ່ວງໃຍຈາກພະແນກສາທາລະນະສຸກນະຄອນຫຼວງວຽງຈັນ.